ມີລາຍງານຂ່າວວ່າ ນາງ ຮວາຍເຮືອງ ໄຊຍະບູລີ ຫຼື ນາງ ໝວຍ ທີ່ຖືກຈັບໃນວັນທີ 12 ກັນຍາ ໃນຂໍ້ຫາໂຄສະນາໃສ່ຮ້າຍ ສປປ ລາວ ຍອມຮັບສາລະພາບຕໍ່ການກະທຳຜິດກົດໝາຍ ແລະ ມີການພົວພັນກັບກຸ່ມຄົນບໍ່ດີທັງພາຍໃນ ແລະ ຕ່າງປະເທດ. ໜັງສືພິມວຽງຈັນທາຍ ໄດ້ລາຍງານໃນວັນທີ 17 ກັນຍາ ໂດຍອ້າງຄຳໃຫ້ສຳພາດທ່ານ ພັນໂທ ໄພຈິດ ໄຊຍະເດດ ຮອງຫ້ອງຕຳຫຼວດ ປກສ ແຂວງຈຳປາສັກ ວ່າ ພາຍຫຼັງທີ່ເຈົ້າໜ້າທີ່ສືບສວນສອບສວນ ນາງ ຮວາຍເຮືອງ ໄຊຍະບູລີ ຫຼື ໝວຍ ອາຍຸ 30 ປີ ອາຊີບຄ້າຂາຍຢູ່ບ້ານສະເຫຼົ້າ ເມືອງໂພນທອງ ແຂວງຈຳປາສັກ ເຊິ່ງຜູ້ກ່ຽວຖືກກັກຕົວໃນວັນທີ 12 ກັນຍາ 2019 ທີ່ຜ່ານມານັ້ນ, ນາງ ໝວຍ ໄດ້ຮັບສາລະພາບຕໍ່ການກະທຳຜິດທີ່ກົດໝາຍ ແລະ ຍັງມີຂໍ້ມູນທີ່ສຳຄັນຈາກຜູ້ກ່ຽວທີ່ມີການພົວພັນກັບກຸ່ມຄົນບໍ່ດີທີ່ຢູ່ທັງພາຍໃນ ແລະ ຕ່າງປະເທດ. ເຖິງຢ່າງໃດກໍຕາມ, ຂະບວນການສືບສວນສອບສວນຍັງບໍ່ເປັນທີ່ຍອມຮັບຂອງອົງການຈັດຕັ້ງສາກົນ ແລະ ນັກກົດໝາຍພາຍໃນ ຍ້ອນວ່ານາງ ໝວຍ ຜູ້ຕ້ອງຫາບໍ່ສາມາດເຂົ້າເຖິງຂະບວນການຍຸຕິທຳ. ທ່ານ ແອນເດຣຍ ຈີໂອເກຕີ ຜູ້ອຳນວຍການອົງການສະຫະພັນສາກົນເພື່ອສິດທິມະນຸດ ໄດ້ກ່າວຕໍ່ເອເຊຍເສລີໃນວັນທີ 17 ກັນຍາວ່າ: I don't think anybody has a reasonable expectation. ຂ້າພະເຈົ້າບໍ່ຄິດວ່າຜູ້ຕ້ອງຫາໃນຄະດີອາຍາຂໍ້ຫາຕິຕຽນລັດຖະບານຈະໄດ້ຮັບການປົກປ້ອງທາງກົດໝາຍ ແລະ ການຊ່ອຍເຫຼືອຈາກທະນາຍຄວາມ. ຈາກກໍລະນີທີ່ຜ່ານມາ, ບໍ່ມີຜູ້ຕ້ອງຫາຄົນໃດເລີຍທີ່ຈະໄດ້ຮັບການຊ່ອຍເຫຼືອທາງກົດໝາຍ, ເຖິງວ່າລັດຖະບານຈະເວົ້າວ່າໄດ້ຮັບກໍຕາມ. ຜູ້ທີ່ຖືກຈັບໃນຄະດີແບບນີ້ຕ້ອງຖືກໃສ່ຂໍ້ຫາໂຄສະນາໃສ່ຮ້າຍ ສປປ ລາວ ແລະ ພົວພັນກຸ່ມຄົນບໍ່ດີ, ເຊິ່ງເປັນຂໍ້ຫາແບບບໍ່ຕ້ອງມີການພິສູດ. ທ່ານ ແອນເດຣຍ ໄດ້ກ່າວຕື່ມອີກວ່າ: This is not surprising because in Laos the threat of long prison terms ມັນບໍ່ເປັນເລື່ອງທີ່ແປກເລີຍ ທີ່ຜູ້ຕິຕຽນລັດຖະບານຈະຕິດຄຸກເປັນເວລາດົນນານ. ນັ້ນເປັນເລື່ອງຈິງແທ້. ຂໍ້ຫາທ້າທາຍພັກລັດ, ທໍລະຍົດຊາດ ແລະ ກຸ່ມພັດຖິ່ນ ແມ່ນມີໄວ້ສຳລັບຄົນທີ່ບໍ່ມັກລັດຖະບານ. ການສືບສວນສອບສວນໃນຄັ້ງນີ້ມີຄວາມເປັນໄປໄດ້ທີ່ນາງ ໝວຍ ຈະຖືກບັງຄັບ, ຈະຖືກນາບຂູ່ເພື່ອໃຫ້ຮັບສາລະພາບ. ນັກກົດໝາຍທ່ານໜຶ່ງໄດ້ກ່າວຕໍ່ເອເຊຍເສລີໃນວັນທີ 17 ກັນຍາວ່າ ຜູ້ເປັນໂຈດ ໝາຍເຖິງເຈົ້າໜ້າທີ່ລັດ ຕ້ອງໃຊ້ທຸກທ່າແຮງ, ທຸກອຳນາດທີ່ມີ ສ້າງພາບປົກປ້ອງຕົນເອງເຖິງທີ່ສຸດ ດ້ວຍການບີບບັງຄັບ ແລະ ຂົ່ມຂູ່ໃຫ້ນາງ ໝວຍ ຕ້ອງຮັບສາລະພາບ. ປັດຈຸບັນ, ນາງ ໝວຍ ຍັງຖືກກັກຂັງຢູ່ຄ້າຍຄຸມຂັງ ຫຼື ຄຸກແຂວງຈຳປາສັກ ແລະ ເຈົ້າໜ້າທີ່ຕຳຫຼວດກຳລັງດຳເນີນຄະດີລາວ ແລະ ບໍ່ອະນຸຍາດໃຫ້ພົບຍາດພີ່ນ້ອງແຕ່ຢ່າງໃດ.